ສະບາຍດີທຸກຄົນເນາະ, ມື້ນີ້ມາພົບກັບດີມອີກແລ້ວໃນຊ່ອງດີມສະຕາຍ. ມື້ນີ້ຊິມາກິນເຂົ້າກັບຊີ້ນທອດເນາະ, ຊີ້ນແດດ ຕາກແດດດຽວ ແລ້ວກະໜໍ່ໄມ້ຕົ້ມ. ທີ່ຈິງນະ ໜໍ່ໄມ້ສຳລັບແກງ ແຕ່ວ່າຊິມາກິນຕົ້ມ ແລ້ວຊິມາກິນຈ້ຳແຈ່ວກະປິ. ກະປິກະໃສ່ພິກປົ່ນເນາະ ແບບສຳລັບຄົນຂີ້ຄ້ານ. ເອົາມາກິນເລີຍ. ແຊບເດີທຸກຄົນ. ເພາະວ່າແຈ່ວກະປິກະເຮັດແບບງ່າຍໆເລີຍ ແບບເອົາພິກປົ່ນໃສ່ ເອົາແປ້ງນົວໃສ່ ນ້ຳຕານໜ້ອຍໜຶ່ງ ກະປິ ບັກນາວໜ້ອຍໜຶ່ງ ບີບໃສ່ ແລ້ວກະໃສ່ນ້ຳຮ້ອນໜ້ອຍໜຶ່ງ ກໍສາມາດກິນໄດ້ເລີຍ. ຮູ້ສຶກວ່າພັດລົມຊິຮຸນແຮງ ຈັກຈານ. ໃຜຢາກກິນເຂົ້າແຊບຕ້ອງໃຊ້ມືຈັບຂຶ້ນມາແບບນີ້ ບໍ່ຕ້ອງວາງຢູ່ໃນໂຕະ. ແຊບນະ. ຊີ້ນບິນ ຊີ້ນບິນ. ເນາະ ຈິ້ມນ້ຳພິກກະປິຄືກັນ. ແຊບທຸກຄົນ. ແມ່ມາໃຫ້ກິນໜ້ອຍ. ເປັນເມນູທີ່ງ່າຍໆເນາະ. ສ່ວນຫຼາຍຄົນລາວເຮົາກໍມັກກິນແບບນີ້ແຫຼະ ແລ້ວເຂົາເຈົ້າກິນກັບເຂົ້າໜຽວ. ອັນນີ້ກິນກັບເຂົ້າເຈົ້າແຫຼະ. ເບິ່ງຄລິບແລ້ວຢ່າລືມທຸກຄົນ ຝາກກົດຕິດຕາມຊ່ອງດຣີມສະໄຕລ໌ ຝາກກົດກະດິ່ງເນາະ ເຖິງຈະບໍ່ພາດຄລິບໃໝ່ໆ ແລ້ວຄ່ອຍອັບເດດຕະຫຼອດ. ສຳລັບມື້ນີ້